ກໍໄປຢູ່ ອອກມາເລີຍ ຂະໜົມພ້ອມ ຕອນນັ້ນກໍແຍກໄວ້ກ່ອນ ໂອເຄ ໃຫ້ເລືອກຢ່າງໜຶ່ງ ກິນຂະໜົມ ກິນຂະໜົມບໍ່? ກິນຂະໜົມນະ ບໍ່ໄດ້ມີ ເອົາອັນໃດ? ເອົາອັນໃດ? ຄັນຍັງບໍ່ຍອມຂະໜົມຢູ່ ບໍ່ຍອມນະ ຢາກກິນຂະໜົມ ສະແດງວ່າມັກແຮງນະ ນີ້ແຫຼະ ພໍໄດ້ມາຝາກມາຕ້ອນ ເຮົາກໍໄດ້ມີຂະໜົມ ແລ້ວບໍ່? ເດີ ຈັບມາ ເອົາລະ ມາ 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 ຕໍ່ແຖວກັນມາເດີ ໂດຍ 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 ຈັກປີແລ້ວນີ້? ເອົາເນາະພີ່ນ້ອງ ເປີດພາບມາອີກບາດນີ້ ຢູ່ກັບພາບບັນຍາກາດເນາະ ເຂົ້າຂຽວຊະອຸ້ມຢູ່ ໂຕນີ້ນີ້ຄືຊິດົນເຕີບແລ້ວ ເບິ່ງນີ້ຈັ່ງໃຫຍ່ຈັ່ງຍາວປານນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ ເອົາ ພໍດີທາງບ່າວຕູນເດີນທາງຂຶ້ນມາພີ້ ພີ່ນ້ອງ ໃນລະຫວ່າງເດີນທາງຕາມພູເຂົາເນາະ ແລະ ປະເອີນມາເຈີທາງພໍ່ແມ່ພີ່ນ້ອງເພິ່ນເນາະ ທີ່ເພິ່ນປູກເຂົ້າຢູ່ໂຊນນີ້ ແບບວ່າປູກເຂົ້າຢ່າງດຽວ ອັນນີ້ນະ ນີ້ ປູກເຂົ້າປູກນ້ຳຢ່າງດຽວ ທີ່ເພິ່ນເຮັດໄດ້ຫັ້ນນະພີ່ນ້ອງເນາະ ພູເຂົາມັນສູງແຮງ ເພິ່ນກໍເລີຍປູກເຂົ້ານີ້ແຫຼະວ່າຊັ້ນ. ນີ້ຊິເປັນເຂົ້າໄຮ່ເດີພີ່ນ້ອງເດີ ປູກໝາກອຶໝາກແຕງໄປນຳເນາະ. ເອົາ ພໍດີທາງບ່າວຕູນເນາະ ນຳເຄື່ອງນຳຂອງນີ້ແຫຼະລົງໄປແຈກຈ່າຍເນາະ ຊິຫາເບິ່ງມີຂະຕົ້ມຂະໜົມພໍໃຫ້ອັນເດັກນ້ອຍເພິ່ນນຳເນາະ ພໍໄດ້ກິນໄດ້ຫຍ້ຳພີ່ນ້ອງ. ອັນນີ້ຊິເປັນສູນພັກພິງເພິ່ນ ຫຼືວ່າໝ່ອງພັກອາໄສຊົ່ວຄາວ ບໍ່ແມ່ນວ່າເປັນໝູ່ບ້ານເດ້ພີ່ນ້ອງ ແຕ່ວ່າເພິ່ນເຮັດໝ່ອງພໍໄດ້ຫຼັບໄດ້ນອນຖ້າເນາະ. ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເນາະ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ກະພ້ອມກັບບັນຍາກາດຄຶ້ມຟ້າຄຶ້ມຝົນນຳແດ່ເນາະ. ໃນເບິ່ງນຳກັນ ນີ້ເດ້ ອັນນີ້ຊິເປັນສຽມເສຍຫຍ້າເພິ່ນ ສຽມເສຍຫຍ້າບໍ່ອ້າຍ? ແມ່ນແຫຼະ. ເອົາ ກໍຖືວ່າເພິ່ນສັກເຂົ້າໄຮ່ ປູກເຂົ້າໄຮ່ ທາງນີ້ນະງາມເນາະ. ຕາມກິນກ່ອນ. ແມ່ນຫຍັງບໍ່ບຸນ? ຕາມກິນຊີ້ນເດ້ ກິນຊີ້ນ. ໃຜຍ່າງຊີ້ນນະ? ຈັ່ງວ່າຫອມຄຸ້ມຢູ່ພຸ້ນ. ເຈົ້າແມ່ນຈັກພຸ້ນນະ ປຸ ປຸ ແມ່ນບໍ່? ເອົາຊິເປີດ ວ່າຊິເອົາລົງຢູ່ເນາະ ວ່າຊິເອົາໝີ່ຂະໜົມນີ້ແຫຼະລົງ ພໍໄດ້ໃຫ້ກິນໄດ້ໃຫ້ຫຍ້ຳ. ເອົາ ກໍມີແຕ່ວ່າດຽວເຮົາຊິເອົາເຄື່ອງເອົາຂອງເອົາໝີ່ຂະໜົມເດີມາແຈກເດີ ພໍໄດ້ຕົ້ມໄດ້ກິນເດີ. ບໍ່ຟ້າວໄປກໍຢ່າ ຂໍເວລາຈັກໜ້ອຍໜຶ່ງເດີ. ອັນນີ້ນີ້ຊິເປັນໝ່ອງພັກພິງຊື່ໆນີ້ເນາະ. ແມ່ນແຫຼະ. ໂອ້ ບໍ່ແມ່ນບ້ານບໍ່? ບໍ່ ບໍ່ແມ່ນ ຢູ່ເມືອງພຸ້ນ ບ້ານ ເທດສະບານພຸ້ນ. ໂອ້ ບ້ານນັ້ນແມ່ນຢູ່ພຸ້ນ. ອັນນີ້ນີ້ຄືມາປູກເຂົ້າໄຮ່. ໂດຍ ແຕ່ວ່າມາພັກອາໄສລ້ຽງສັດລ້ຽງຫຍັງ. ຖ້າແລ້ວໄຮ່ກໍລ້ຽງສັດ ແລ້ວໄຮ່ແລ້ວກໍລ້ຽງສັດຕໍ່. ໂດຍ. ໂອ້ ຫຼັກໆເລີຍນີ້ແມ່ນປູກເຂົ້ານີ້ເນາະ. ໂດຍ. ໂອ້ ເອົາ ສຳບາຍດີເດີ. ໂດຍ. ສຳບາຍດີ. ໂອ້ຍ ພີ່ນ້ອງເອີຍ ອັນນີ້ນີ້ນຳເດືອນໃດອັນນີ້ນະ? ຄືຈັ່ງວ່າໃຫຍ່ແລ້ວນີ້ເຂົ້ານີ້ ປູກເດືອນໃດ? ຊ່ວງ ເດືອນ 6 ຊ່ວງເດືອນ 6 ເນາະ. ໂອ້ ໃຫຍ່ໄວອີ່ຫຼີນະ ຂຽວ. ໄດ້ເດືອນກັບ 10 ປາຍມື້. ເດືອນໜຶ່ງກັບ 10 ປາຍມື້ບໍ່? ອໍ ງາມແທ້ໆ ພີ່ນ້ອງເບິ່ງນີ້. ຫາກແຕ່ວ່າຄືຮູ້ຫັ້ນແຫຼະເນາະ ເພາະວ່າມັນເປັນເຂົ້າໄຮ່ ໃນການທີ່ຍາມເວລາເພິ່ນເກັບເພິ່ນກ່ຽວນີ້ກະອາດຊິບໍ່ເຕັມເມັດເຕັມໜ່ວຍປານໃດ. ສົມມຸດວ່າຟ້າລົງຝົນຕົກໃສ່ ຫຼືວ່າຝົນຖິ້ມຊ່ວງນີ້ກະແມ່ນເຂົ້ານີ້ກະແມ່ນຊິບໍ່ເຕັມປານໃດເນາະ. ງາມພີ່ນ້ອງ ທຳມະຊາດເນາະ ພູເຂົາ. ເບິ່ງ ບ່າວຕູນຊິຊູມໃຫ້ເບິ່ງນຳກັນ ແຕ່ລະມຸມແຕ່ລະແຈເນາະ ປະມານນີ້. ອັນນີ້ນີ້ຊິເປັນໝ່ອງເພິ່ນພັກອາໄສຊື່ໆວ່າຊັ້ນ ບໍ່ແມ່ນໝູ່ບ້ານວ່າຊັ້ນ. ໝູ່ບ້ານນີ້ຊິແມ່ນຢູ່ລຸ່ມພຸ້ນ ຂຶ້ນມາປູກເຂົ້າ ປູກເຂົ້າແລ້ວກໍແມ່ນລ້ຽງສັດລ້ຽງຫຍັງ. ເຈົ້າວ່າຊິແມ່ນແບບຊີ້ບໍ່ຈັກເນາະພີ່ນ້ອງ ໝ່ອງທີ່ວ່າເອື້ອຍ ບໍ່ແມ່ນເອື້ອຍ ອ້າຍຂອງນ້ອງດາວເນາະ ທີ່ວ່າເພິ່ນລ້ຽງສັດລ້ຽງຫຍັງ ທີ່ວ່າຢູ່ໄກໆນະ ຢ້ານຊິເປັນແບບຊີ້ແຫຼະ ບ່າວຕູນເບິ່ງເດ້ ຢ້ານແບບຊີ້ແຫຼະ ເບິ່ງຄັກແລ້ວ ເຊື່ອແລ້ວບາດນີ້ພີ່ນ້ອງເນາະ ຄຳບໍ່ມາເຫັນກັບຕາກໍແມ່ນບໍ່ຈັກນະ. ອັນນີ້ຈົນໄດ້ມາເຫັນ ໂອ້ ເປັນຄວາມເພິ່ນເວົ້າເດ້ 10 ປາກເວົ້າບໍ່ທໍ່ຕາເຫັນ 10 ຕາເຫັນບໍ່ຊ່ຳ ມືຈັບ 10 ມືຈັບບໍ່ຊ່ຳ ໄດ້ທຳ ແມ່ນບໍ່? ສຸດແລ້ວຕິ? ສຸດແລ້ວ ຊ່ຳນີ້ກໍໄດ້. ສະບາຍດີ. ໄປ ບາດນີ້ດຽວທາງບ່າວຕູນຊິຊ່ອຍກັນເນາະ ເອົາເຄື່ອງເອົາຂອງລົງໃຫ້ເພິ່ນພໍໄດ້ກິນຫັ້ນນະພີ່ນ້ອງເນາະ ຊ່ອຍກັນໄປນີ້ແຫຼະ. ໂດຍ ໂດຍ. ຍາກເດ້ ເຮັດໄຮ່ເຮັດນານີ້ເນາະ. ອຶບ ໂອ້ຍເນາະ ຟ້າລົງຝົນຕົກນີ້ກໍໄດ້. ເອົ້າ ຄືວ່າບໍ່ເປີດ? ບໍ່ ໄດ້ຢູ່ ໄດ້ຢູ່ ລຳບາກໜ້ອຍໜຶ່ງເນາະ. ໄດ້ຢູ່ ໄດ້ຢູ່. ທາງຂຶ້ນມາກໍຈະແມ່ນຍາກເນາະ. ປາດໂທ້ ຂຶ້ນມານີ້ມີແຕ່ລົດຈັກເຮົານີ້ເນາະ ໃຊ້ໃນການໄປມາສັນຈອນເນາະ. ແຮງຮ້າຍ. ຮະ? ວ່າແຕ່ກີ້ເຂົາບໍ່ປູແຮງຮ້າຍແຫຼະ. ບໍ່ ດຽວນີ້ເຂົາຍັງປູເປັນຕອນເປັນຕອນໄປ. ໂອ້ ມັນແບບປູທາງລາດຢາງນີ້ບໍ່? ແມ່ນແຫຼະ. ແຕ່ກ່ອນນະບໍ່ມີ. ອາດຊິລຳບາກແດ່ເນາະ ຊ່ວງໜຶ່ງນະ. ເບິດນີ້ຈັກຄອບຄົວນີ້ທີ່ເພິ່ນຢູ່ໃນນີ້? ຮະ? 20 ປາຍ 30 ແຫຼະ. ປະມານ 20 ປາຍ. ບາງຄົນກໍປູກຢູ່ໃນຫ້ອງ ຢູ່ພຸ້ນເລີຍ. ຢູ່ພຸ້ນເລີຍ. ພຸ້ນພີ່ນ້ອງ ໃຫ້ເຂົາຢູ່ໄກ ທ່ຽວໄປມາລຳບາກ ກໍໄປນອນຢູ່ພຸ້ນເລີຍ. ຈົນເກັບກ່ຽວແລ້ວພຸ້ນແຫຼະ ຈັ່ງຄ່ອຍເອົາເຂົ້າເມືອນີ້ເນາະ. ໂດຍ. ມາກັນແຕ່ມື້ວານນີ້ ແຕ່ວ່າມັນຄ່ຳກໍເລີຍບໍ່ກ້າ ສຸດໆ ພີ່ນ້ອງເອີຍ ກໍເລີຍນອນຢູ່ເມືອງປາກແບງຫັ້ນ. ນີ້ຊິເປັນຊຸມໄປຊີ້ລະ ລຽງໆ ກັນໄປ ແລ້ວກໍລົງລຸ່ມພຸ້ນນຳແດ່ ແລ້ວກໍພຸ້ນນຳແດ່ເນາະ ຂຶ້ນເທິງນຳແດ່ ແມ່ນເບິດເລີຍ. ຍ້າຍກັນຢູ່ທີ່ນັ້ນເນາະ. ບໍ່ເຊົາ ເວລາຝົນຕົກ ເມື່ອຍ ຕອນເວລາເມື່ອຍ ຄິດວ່ານອນຢູ່ຫັ້ນເລີຍ. ເວລາເມື່ອຍກໍມາເຊົາຢູ່ຫັ້ນ ຝົນຕົກ ແດດຫຼາຍກໍມາ ເອົາແຮງກັນ ກິນເຂົ້າກິນນ້ຳຢູ່ຫັ້ນ. ແລ້ວກໍແບ່ງ ເອົາປ່ອນໄຜປ່ອນມັນຕະກີ້ ມັນສືບທອດໄປ. ໂດຍ ສະແດງວ່າອັນນີ້ກໍມັນທາງໄມ້ ຕັດຕໍໄມ້. ອັນນີ້ມັນ ແມ່ນ ນີ້ເບິ່ງນີ້ ເອົາເຂົ້າຢູ່ພຸ້ນ ປີກາຍເຂົາເຮັດຢູ່. ເອົາ ມາເບິ່ງນຳກັນເນາະ ນີ້ກໍທີ່ນອນເນາະແມ່ເນາະ ເມື່ອຍແລ້ວກໍນອນນີ້ເລີຍເນາະ. ລ້ຽງໄກ່ລ້ຽງຫຍັງຫັ້ນແຫຼະເນາະ ລ້ຽງໄກ່ລ້ຽງໝູລ້ຽງງົວ ມີຢູ່ບໍ່ງົວ? ມີ ມີຢູ່ເນາະ ປ່ອຍໄປທຳມະຊາດເລີຍວ່າຕິ. ຂອງໃຜຂອງມັນນັ້ນນີ້ເນາະ. ກິນຫຍັງອີ່ນາງ? ບໍ່ລະ ກິນຫຍັງອັນນີ້? ໝາກຫຍັງນີ້? ປະເດີງອີຮ້ອຍ ແກະລະໝາກເມີນອີ ໝາກຫຍັງນີ້ນະ? ກີ ແຊບບໍ່? ເຕຈະລອຍ ໝາກຫຍັງ? ແຊບຢູ່ບໍ່? ຫວານບໍ່? ແຊບແລ້ວເດ້. ຮະ? ບໍ່ລະ ເອີຍ ໄດ້ຮຽນຢູ່ບໍ່ນີ້? ໄດ້ເຂົ້າໂຮງຮຽນຢູ່ບໍ່? ຮຽນປໍກຽມ ຮຽນປໍກຽມ. ຮຽນປໍກຽມບໍ່ນາງ? ເວົ້າໄດ້ຢູ່ບໍ່? ຮະ? ແລ້ວກັນບາດນີ້ ເປັນຜູ້ສາວປາກກຶກບາດນີ້ ບໍ່ເວົ້າບໍ່ວ່ານຳກັນເລີຍ. ກິນຢູ່ບໍ່ໝີ່? ຮະ? ກິນບໍ່ໝີ່? ຕອບ. ກິນບໍ່? ສະຫຼັດນະ ຕ້ອງລົດໄປຢາກ ເພິ່ນຢາກອາຍເດ້ພີ່ນ້ອງເນາະ ຢາກອາຍ ບໍ່ເຄີຍເຫັນວ່າຊັ້ນ. ຈັກແມ່ນໝາກຫຍັງອັນນີ້ ນີ້ ເລາະກະໝູລຳເລກເນາະ ໄວ້ປະເນີເລາະແທ້ ບາຍນອນລະປະເລົ່າ ວ່າປະເນີເລກເນາະ ໄວ້. ອັນເວົ້າຂໍໂທດນຳ ອັນພາສາຫຍັງນີ້ນະ? ພາສາຫຍັງ ທີ່ແມ່ຄຸຍກັນນີ້ນະ? ພາສາຫຍັງ? ພາສາກຶມມຸບໍ່? ກຶມມຸ. ອໍ ພາສາກຶມມຸ. ກຶມມຸ. ໂດຍ ເນາະ ເອົາ ກໍມີແຕ່ວ່າເດີ ດຽວຊິເອົາໝີ່ກັບຂະໜົມເດີ ມາໄວ້ໃຫ້ກິນ. ພາສາກຶມມຸນີ້ ກິນເຂົ້ານີ້ເພິ່ນເອີ້ນເມີມາເດ້ນີ້ເນາະ ແມ່ນບໍ່? ແມ່ນລະນີ້ ເມີມາ ກິນເຂົ້າເນາະ. ເອົາ ພີ່ນ້ອງເອີຍ ເພິ່ນຊິຢູ່ກັນຈັ່ງຊີ້ແຫຼະເນາະ ແຕ່ລະຄອບຄົວ ແລ້ວກໍລົງໄປພຸ້ນນຳແດ່ເນາະ ເປັນໝ່ອງພັກໝ່ອງເຊົາຊິບໍ່ ລົງພຸ້ນກະ ແຊບບໍ່ເຮີ້ຍ? ຮະ ບໍ່ເວົ້າບໍ່ວ່ານຳກັນຫຍັງອັນນີ້ ໂອ້ ກິນຢ່າງດຽວ. ແຊບ. ແຊບນີ້ເປັນພາສາທາງພີ້ນີ້ເພິ່ນເອີ້ນແນວໃດ? ລຳ. ລຳ. ລຳ ພາສາກຶມມຸລະລຳ. ອໍ ແຕ່ວ່າພາສາລາວເຮົານີ້ມັນແຊບເນາະ ພາສາກຶມມຸນີ້ລຳ ລຳນີ້ມັນແຊບ. ນີ້ ລຳ ລຳ ໂອ້ຍ ເອົາ ກໍມາຮອດມາເຖິງແລ້ວພີ່ນ້ອງ ໃນຈຸດໜຶ່ງວ່າຊັ້ນຊະ. ທາງລະບ່າວຊິເອົາໝີ່ ໄປ ດຽວທາງບໍ່ຕູນເບິ່ງອັນນີ້ກ່ອນເດີ ເບິ່ງເຄື່ອງເບິ່ງຂອງກ່ອນ ຈັກວ່າປຽກເບິດແລ້ວບໍ່ຈັກພີ່ນ້ອງ. ໂອ້ ຊິແກະໝີ່ນີ້ແຫຼະໃຫ້ເພິ່ນ ພໍໄດ້ກິນໄດ້ຫຍ້ຳເນາະ. ອັນນີ້ກ່ອນພີ່ນ້ອງ ຝົນມາຕົກ ກິນຈຳເນາະເຮົາເນາະ. ມາ ບ່າວບຸນມາ. ເອົາ ໄປແກະບໍ່? ມາ ມາ ມາ. ເອົາ ເອົາ ພີ່ນ້ອງເອີຍ ເອົາ ແກະກ່ອນ ແກະກ່ອນ. ໃຫ້ທາງແກະເຮົາ. ນັ້ນແຫຼະ ມຸມມັນແຫຼະ. ຝົນຕົກລິນ. ໃຫ້ບ່າວບຸນແກະກ່ອນ ຈັບກ້ອງກ່ອນ ບ່າວຕູນກໍໄດ້ ຊ່ອຍກັນ ສາຍແກະ. ສະບາຍດີ ສະບາຍດີ. ເບິ່ງດູເຮີ້ຍເນາະ ຊິເປັນຈັ່ງໃດແດ່ ຈະວ່າປຽກເບິດແລ້ວບໍ່ຈັກ. ຝົນຕົກເລີຍພີ່ນ້ອງ ຂຶ້ນມາເທິງໄປ ປາດໂທ້. ໃຊ່ເຮີ້ຍ. ໄດ້ບໍ່? ຍ່າງໄປໃນບາດ ນະ ແລ້ວກັນ. ລົດຖີບເອົາ ເອົາ. ຕ້ອງແກ້ໄດ້ບ່າວບຸນເດ້ ບໍ່ແກ້ບໍ່ໄດ້ ເພາະວ່າເຮົາຄຸມແບບຕົວນັ້ນສອງທົບເລີຍເດ້. ນີ້ ເອົາແນວນັ້ນບໍ່? ເອົາປາຍມັນກ່ອນກໍໄດ້ ເພາະວ່າ ເອົາມາ ມາ ມາ ມາ. ປຽກຢູ່ໝ່ອງເນາະ. ເອົາໂຕນັ້ນແຫຼະ ໂຕກ່ອງມັນນັ້ນແຫຼະກ່ອນ. ມາເດີ ມາເດີ ມາເດີ. ເຂົ້າຕົ້ມຂະໜົມເຮົາກໍຢູ່ຫັ້ນແຫຼະ. ເຈົ້າສ່ຽວມາ ມາ ມາ ພໍ່ມາ ເອີ້ນເພິ່ນມາເອົາເດີ. ມາຕໍ່ແຖວກັນຢູ່ພີ້ແຫຼະ. ຢາກປຽກ ມາຕໍ່ແຖວກັນຢູ່ນີ້ແຫຼະ. ໂອເຄ. ປຽກເນາະ ວ່າມັນຕົກຢູ່ຕະຫຼອດກໍແມ່ນນີ້. ບໍ່ມີແນວມາຝາກ ມີແຕ່ໝີ່ນີ້ແຫຼະເນາະ. ໂດຍ. ບໍ່ຍາວ ພະລາດໄປໃສ ຈັກລາວໄປທາງໃດ. ຄ່ອຍແກະກ່ອນກໍໄດ້ບໍ່ບຸນ. ປຽກ ມັນປຽກ. ຂະໜົມພ້ອມ. ຕອນນັ້ນກໍແຍກໄວ້ກ່ອນ. ຫຼາຍມື້ມັນປຽກ. ໂດຍ. ຕົກຂຶ້ນມາ. ໂດຍ. ຕົ້ມຂະໜົມກ່ອນ. ໂອເຄ ໄດ້ເນາະ. ໂດຍ ມາແລ້ວເຮົາກໍແກະແບ່ງຄົນລະ ເດັກໆນ້ອຍຊິກິນຂະໜົມຫຼືກິນໝີ່? ຮະ? ໃຫ້ເລືອກຢ່າງໜຶ່ງ. ກິນຂະໜົມ. ກິນຂະໜົມບໍ່? ກິນຂະໜົມນະ ບໍ່ໄດ້ໝີ່. ເອົາອັນໃດ? ເອົາອັນໃດ? ຍັງບໍ່ຍອມຂະໜົມຢູ່. ບໍ່ຍອມນະ. ຢາກກິນຂະໜົມ. ສະແດງວ່າມັກແຮງນະ. ຈັ່ງໃດກໍຊິເອົາຂະໜົມ. ໂດຍ. ໃຫ້ຊ່ຳບາດນີ້. ຢ່າໃຫ້ເດີລູກ ຢ່າໃຫ້ ຢ່າໃຫ້ ຢ່າໃຫ້. ໄດ້ກິນຢູ່ ໄດ້ກິນ ໄດ້ກິນ ໄດ້ກິນ. ໃຫ້ໄດ້ກິນຢູ່ດອກ ໄດ້ກິນຢູ່ດອກ. ເອົາ ໃຜຢາກລຽງແຖວ ລຽງແຖວເປັນບໍ່? ຕໍ່ແຖວ ຕໍ່ແຖວ ເປັນບໍ່? ຕໍ່ແຖວເປັນບໍ່ລູກ? ຕໍ່ແຖວເບິ່ງດູ. ແຖວດູ. ອໍ ຫຍັບມາ ຫຍັບມາ. ໂອ້ ຮ້ອຍອີ່ຫຼີນີ້. ດີບໍ່ນີ້ນະ? ກັດແອວໃຫ້ກວ່າຜູ້ໃຫຍ່ເນາະ. ແມ່ນ. ບໍ່ໄດ້ຢ້ານນະ ບ່າວຈັບໄປຂາຍຈັກດີບໍ່ນີ້? ໂອ້ ບໍ່ໄດ້ ເຈົ້າເຮັດແບບນີ້ບໍ່ໄດ້ເດີ. ເດີນແຖວ ໄປເຫັນລົດມານະ ເອົາຂະໜົມລໍ້ແລ້ວເຈົ້າໄປຫາເຂົາບໍ່ໄດ້ເດີ. ເພິ່ນຊິຈັບເຈົ້າໄປ. ລະວັງໄດ໋ນີ້ໄດ໋. ແມ່ນ. ບໍ່ຢ້ານຄົນເນາະ. ບໍ່ຢ້ານ. ໂອ້ ບໍ່ຢ້ານຄົນນີ້ອັນຕະລາຍນີ້. ແມ່ນ. ເພາະວ່າເນາະ ແບບເພິ່ນ ຢ້ານແບບວ່ານຳທາງ ນຳທາງນຳຫຍັງຫັ້ນນະ. ຄືມາແບບນີ້ໄດ້ຢູ່. ມາ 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 ຈັດແຖວໃຫ້ແດ່ບາດ. ອັນເປັນ ອັນໃຫ້ເພິ່ນຕໍ່ແຖວແດ່ພໍ່. ໄດ້ຄູ່ຄົນຢູ່ ຫຼາຍຢູ່. ລຽງແຖວກັນໃຫ້ແດ່. ຕໍ່ແຖວກັນເຂົ້າມາເອົາຫັ້ນນະ. ຕໍ່ແຖວກັນເຂົ້າມາເອົາ ໄລ່ກັນທຸກຄົນ ໄລ່ກັນທຸກຄົນ. ຕໍ່ໂລດ ໄປຕໍ່ໂລດເອື້ອຍ. ແຖວກໍໄດ້. ເຮັດ ແຖວເພື່ອນ. ຢູ່ພີ້ຕໍ່ແຖວເພິ່ນເອີ້ນວ່າຈັ່ງໃດຢູ່ພີ້? ແຖວຊື່ ແຖວຊື່. ມາພີ້ ເອີຍ ຕໍ່ໄປເລື້ອຍໆ ຕໍ່ໄປເລື້ອຍໆ ຕໍ່ໄປເລື້ອຍໆ. ເພາະວ່າຕັ້ງເຮົາຖ່າຍນີ້ໄປທົ່ວໂລກເດີ ຈັ່ງນັ້ນ. ແມ່ນ. ສອງແຖວກໍໄດ້ ສອງແຖວ ໂອເຄ ຕໍ່ໄປ ຕໍ່ໄປ. ໂອ້ ແມ່ນ. ເດັກນ້ອຍຕໍ່ແຕ່ເດັກນ້ອຍກໍໄດ້ ໂອເຄ ບໍ່ເປັນຫຍັງ. ແປັບໜຶ່ງບໍ່ບຸນເດ້ ດຽວຂ້ອຍຊິຕັ້ງກ້ອງໄວ້ກໍໄດ້ ຊ່ອຍກັນ. ໂອເຄ ໄປ ບໍ່ຕູນຕັ້ງກ້ອງໄວ້ຢູ່ເທິງພຸ້ນ. ຈະໄດ້ນັ້ນແດ່ໜ້ອຍໜຶ່ງບໍ່ບຸນເດ້. ພຸ້ນລະ ຂຶ້ນຢູ່ເທິງພຸ້ນລະ. ພໍແລ້ວ ຫຼານພໍ່ບ້ານນີ້. ບໍ່? ໂອ້ຍ ຊັ້ນບໍ່ຊັ້ນ. ອ່ະ ບໍ່ຕູນ ອ່ະ ຄົນລະເທົ່າໃດບໍ່ຕຽງ? ຄົນລະຊ່ຳນີ້ກໍໄດ້. ນີ້ໆໆ ໂອເຄ ຂະໜົມຊອງມີ ມີຫ້າ ມີຫ້າກໍໄດ້. ໂອເຄ ໄປ ມາເລີຍ ຍ່າງມາເລີຍກໍໄດ້ ຍ່າງມາທີລະຄົນ. ໂອເຄ ຂອບໃຈ ເບິ່ງອັນນ່າ ກ້ອງ ແນມກ້ອງເພິ່ນເດີ ເພິ່ນເດີ. ແທນທີ່ກໍໃຫ້ເດັກນ້ອຍກ່ອນເນາະ ເອົາເດັກນ້ອຍມາກ່ອນກໍໄດ້. ເດັກນ້ອຍ ເນາະ ມາພີ່ຫຳ ມາ ມາ ຫົວໂຈກໝູ່ນີ້. ໃຫ້ຫົວໂຈກໝູ່. ເອົາມາພີ່ມາ. ເຮັດແນວໃດເອົາ ນົບມື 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 ນົບມືກ່ອນແຫຼະ. ເຮັດແນວໃດເອົາ ເອົາທີລະຄົນ ທີລະຄົນ ທີລະຄົນ ທີລະຄົນ. ໄດ້ຢູ່. ອຸ້ມເອົາ ຕົບ ໂອເຄ ເອົາ ໂອ້ຍ ນັ້ນ ເຮຍແລ້ວ ເຮຍແລ້ວ. ໄດ້ ຢາກໄດ້ຫຼາຍ ເຫັນບໍ່ ເວົ້າຢູ່. ເອົາລະ ນີ້ໆ ເອົາ ນົບມືເດີ. ນົບມື ນົບມື. ໂອເຄ ມາລູກ ມາ ມາ ມາ. ຝົນຕົກບາດນີ້ ເອົາລະ ເອົາ ໂອເຄ. ອັນເມກ ເອົາກະຈ້ອງມາກັ້ນ ກັ້ນນີ້ໄວ້. ຝົນຕົກບໍ່ຝົນບາດນີ້ ຕາຍແລ້ວຈັກໄມ້ຂ້ອຍ ຈັ່ງຫວະ ເນາະ. ກັ້ນກ້ອງເອົາໄວ້ເລີຍ. ເອົາລະ ນົບມືເດີ. ຕົກມາແຮງຊັບ. ເອົາລະ ເອົາ ຂອບໃຈ ໂດຍ ນີ້ແຫຼະ ພໍໄດ້ມາຝາກມາຕ້ອນເຮົາກໍໄດ້ມີຂະໜົມ. ແລ້ວບໍ່? ແລ້ວຈັບເອົາ. ເອົາລະ ມືເດີ. ມາ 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 ຕໍ່ແຖວກັນມາເດີ. ໂດຍ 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 ຈັກປີແລ້ວນີ້? ແຕ່ແພງເນາະ. ໂອ້ ຝົນຕົກບາດນີ້ ຕາຍຄັກ ເບິ່ງ ໄມ້ຂ້ອຍ ເບິ່ງແມ່ ເບິ່ງ ເນາະ ເບິ່ງກ່ອນເດີ ເບິ່ງກ່ອນເດີ. ຖອດກ່ອນເດີ. ອຶບ ໂອ້ຍ ພີ່ນ້ອງເອີຍ ຝົນຕົກແລ້ວ. ຮະ ຖອດໄມ້ແລ້ວບາດນີ້. ໂອ້ຍ ພີ່ນ້ອງ ຝົນຕົກ ຝົນຕົກ ເກັບໄມ້ກ່ອນ. ເກັບໄມ້ກ່ອນເດີ ພາບກໍຊິໄກໆແດ່ໜ້ອຍໜຶ່ງ. ມາລູກມາ ມາ ຂອບໃຈເດີ ຂອບໃຈເດີ ຂອບໃຈ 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 ຂອບໃຈ. ໂອ້ ຝົນຕົກ. ເອົາມາຕັ້ງນຳກັນພີ້ກໍໄດ້ຂອງບໍ່ຕຸນເນາະ ບໍ່ຕຸນ. ໂອ້ ນີ້ ເອົາ ຂໍອະນຸຍາດພີ່ນ້ອງ ຢ່າມັນນະ ຄົນນະ ເຄື່ອງ ໂອ້ຍ ຄົນໜ້ອຍກ່ອນ ຄົນນະ ໄດ້ເອົາມາເລີຍເນາະ. ໂອ້ຍ ໂອ້ຍ ນະ ໂດຍ ເອົາຫາເດີ ບໍ່ຍາວເດີ. ມາ ມາ ເຂົ້າຍາຍນະ ເຂົ້າອັນນັ້ນເລີຍ ມັນຝົນຕົກນະ ຝົນຕົກ ມາລູກ ມາ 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 ເອົາກ້ອງປຽກກ່ອນເດີ ໃຫ້ມາ ຕູ້ມາ ຂຶ້ນເຮືອພົ້ນ ມາ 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 ເອົາເຂົ້າແຖວຊະ ເຂົ້າແຖວຊະ ໂອເຄ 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 ມາຕູ້ມາ. ເອົ້າ ເຫັນໜ້າຂ້ອຍບໍ່ຕຸນ ນະ ເຫັນໜ້າເຈົ້າວ່າບໍ່ເປັນຫຍັງດອກ ເຮົາໄປຕົງເປົ້າບໍ່ຕຸນ ເອົາມາພີ້ມາ ມີຢູ່ ມີຢູ່ ມາພີ້ກໍໄດ້ບໍ່ບຸນ ເດ້ ໃຫ້ບ່າວຍາວ ມາ ມາ ຂ້ອຍຊິ ມາ ມາເລີຍ ມາເລີຍຈ້າ ມາເລີຍຈ້າ. ໂອ້ ຂອບໃຈ ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ. ມາ ຈັບໃຫ້ນີ້ມາ. ໂອ້ຍ ໂທ້ ເອົາ ບຸນມາ. ອ່ະເນາະ ເອົາມາແກະຊ່ວຍກັນ. ໂດຍ ຕັ້ງ ໂອ້ ຕົກແລ້ວ ຕົກແລ້ວ. ຝົນຕົກເນາະ ມາ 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 ມາ. ຂອບໃຈຫຼາຍໆເດີ. ຮະ ຕໍ່ແຖວກັນມາ. ໂດຍ ຜູ້ໃດຍັງບໍ່ທັນໄດ້ມາເດີ ມາ ໂດຍ ໂດຍ. ເອົາ ມາ ເຂົ້າມາ ມາ ມາ. ມາ ມາ ເອີຍ ມາ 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 ມາ. ປະມານຈັກຄົນ? ມາເດີ ໝູ່ຄູ່ມາເດີ ມາເດີ ມາເດີ ພຸ້ນເດີ ມາເດີ ມາ ມາ ຕົ້ມກິນ ເອົາ ເມື່ອຍໆ ທາງໄອ້ ເມື່ອຍມັນກໍແຊບຢູ່ເດ້ເນາະ. ໂອ້ ແກງໜໍ່ໄມ້ກິນນີ້ບໍ່ມີຮອດຢຳແມ່ນາງເນາະ. ຮະ ແມ່ນາງກໍບໍ່ມີ. ຈັກຄຳວ່າແລ້ວ ຂ້ອຍກໍຢູ່ປ່າເນາະ. ບໍ່ມີແລ້ວຫວາ? ດັບໄປແລ້ວບໍ່? ໄປ ຍັງຢູ່ບໍ່? ມາເດີ ໄປຍັງໄດ້ເດີ. ຂອບໃຈເດີ ໂຊກດີ. ໂດຍ ໂດຍ ໂດຍ. ໄດ້ແລ້ວບໍ່? ຍັງຢູ່ເນາະ. ໄປທາງໃດໄດ້ ໄດ້ແລ້ວບໍ່? ໄດ້ແລ້ວ. ໂອ້ ເອົາໃຫ້ໝໍນ້ອຍແດ່ນີ້. ໂດຍ ໂດຍ ໂດຍ. ໂດຍ ເບິດແລ້ວເນາະ. ຄົບແລ້ວບໍ່? ລອງໃນບ້ານໄດ້ແລ້ວບໍ່? ລອງໃນບ້ານນະ. ໃນບ້ານບໍ່ໄດ້ເດີ ໃນບ້ານ ໃນບ້ານໃຫ້ໃຫຍ່ແດ່. ໃນບ້ານນີ້ຊິຫຼາຍແດ່ໜ້ອຍໜຶ່ງ. ເອົາ ເອົານີ້ເລີຍ. ເອົາໄກ່ມັນເນາະ ກອງມັນນັ້ນຈັບ. ປາດໂທ້ ເສັດບາດນີ້ພໍ່ເອີຍ ເຮັດໄດ້ບາດນີ້. ກອງມັນຂາດຊ້ຳບາດນີ້. ໂອ້ຍເນາະ ນີ້ບໍ່ເດີ. ໄດ້ຢູ່ ໄດ້ ໄດ້ບໍ່? ກຳລັງໃຈ. ໂອ້ຍເນາະ. ຂອບໃຈ. ເມຍໃນບ້ານນີ້ ນີ້ບໍ່? ຂອບໃຈ. ເປັນທະຫານບໍ່ເມຍເນາະ? ເປັນທະຫານຕະກີ້. ເອົາ ໄລ່ກັນທຸກຄົນເນາະ ບັດນີ້ເນາະ. ໂອ້ຍເນາະ. ໂດຍ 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 ໂດຍ. ໃຊ່ ຍັງໄປ ມາເອົາ ມາເອົາ ມາເດີ ມາເດີ. ໄປຍັງບໍ່ທັນໄດ້ກໍເດີ ມາເອົາ ມາເອົາໂລດ ໄປຍັງບໍ່ທັນໄດ້ນັ້ນເດີ. ເອີ້ນໝູ່ເອີ້ນຄູ່ມາເອົາເດີ. ຍາຍ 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 ມາ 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 ມາ. ຮຶບ ອູ້. ມາພີ່ຕູ້. ໂອ້ ສົ່ງແລ້ວນະ. ເອົາແຕ່ສຽງຫຍ້າເຂົ້າບໍ່? ເຈົ້າບໍ່ຟັງໝໍລຳໝໍອ້ອຍກີ້ນີ້. ໃຫ້ລາວ ໃຫ້ລາວ. ມາແຕ່ເສຍຫຍ້າເຂົ້າເນາະ. ເມື່ອຍບໍ່? ເມື່ອຍ ໂອ້ ເມື່ອຍຫຼາຍ. ເອົາຂະໜົມເດີ ກັບໝີ່ເດີ. ພີ່ນ້ອງເອີຍເນາະ ເບີມາເດີ ເບີມາເດີ ເບີມາ. ທາງນີ້ເພິ່ນເອີ້ນເບີມາແລ້ວບໍ່ ກິນເຂົ້ານະ? ບໍ່ໄດ໋. ຮະ? ເປັນອັນຫຍັງ ເປັນອັນເຜົ່າກະມຸແລ້ວບໍ່? ກະມຸໃດ໋. ໂອ້ ມາຮອດຈອດເຖິງແລ້ວເນາະ. ຮອດຈອດເຖິງແລ້ວ. ໄດ້ຍິນແຕ່ຊື່ ເຜົ່າກະມຸແລ້ວ. ໂອ້ ເປັນເຜົ່າກະມຸ. ໃຈຫຼາຍໆເດີ. ໂດຍ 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 ໂດຍ. ເຮັດວຽກເຮັດງານເນາະ ບັດນີ້ເນາະ. ໂດຍ ໂດຍ. ເອົາ ຊິເຈົ້ານີ້ ມາເນາະ. ຂ້ອຍບໍ່ໄຫວແລ້ວ. ຮຽບຮ້ອຍ ມາທີນີ້. ບໍ່ ອັນເພິ່ນສອງມື້ປວດແຂນເລີຍ ຈັກອັນໃດກະຈ້ອງອີກ. ເອົາ ຂອບໃຈເດີບໍ່ຍາວເດີ. ເຄຍພື້ນທີ່ກ່ອນ ເພາະວ່າມັນ ໂອເຄ ເອົາ ກໍຖືວ່າຄົບເນາະ. ໃຜຍັງບໍ່ທັນໄດ້ ໄດ້ກໍບອກເພິ່ນມາເອົາເດີ. ນຳກ່ອນ. ຮະ? ເອົາເລີຍ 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 ເຊີນແຊບ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈຄືກັນ ຂອບໃຈຄືກັນ. ຂອບໃຈເດີ. ໂດຍ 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 ໂດຍ. ເອົາ ກໍຖືວ່າດຽວເຮົາຊິຈັດແຈງໄປອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າມັນຊຶມໄດ໋ ເພາະວ່າມັນຫຼາຍມື້ແລ້ວ ຕັ້ງແຕ່ຂຶ້ນມາເນາະ. ໂອ້ຍ ໂຕ ດຽວເບິ່ງນຳກັນເຂົ້າພີ່ນ້ອງເອີຍ ທັງບໍ່ຕູນບໍ່ໄດ້ຢ້ານຫຍັງ ຢ້ານເຂົ້າເທົ່ານັ້ນ ຢ້ານແຕ່ວ່າມັນຊຶມ ນີ້ຍັງມັນປຽກນີ້ແຫຼະພີ່ນ້ອງເນາະ. ໄປ ໂອເຄພີ່ນ້ອງ ທາງບໍ່ຕູນກໍຖືວ່າໄດ້ແຈກຈ່າຍເປັນທີ່ຮຽບຮ້ອຍເນາະ ຢູ່ໃນ ຊິເອີ້ນວ່າໝູ່ບ້ານກະບໍ່ເຊີງພີ່ນ້ອງເນາະ ຫຼືວ່າຈັ່ງໃດ ມັນເປັນອີກຈຸດໜຶ່ງທີ່ວ່າເພິ່ນມາເຮັດທີ່ອາໄສ ທີ່ທຳກິນຢູ່ໝ່ອງນີ້ພີ່ນ້ອງເອີຍ. ພໍດີເປັນຊຸມຊົນໜຶ່ງເລີຍວ່າຊັ້ນຊະ ຢູ່ແຖວນີ້ແຫຼະ ປູກເຂົ້າໄຮ່ຢ່າງດຽວວ່າຊັ້ນເນາະ. ຊິເອີ້ນງ່າຍໆ ຊົ່ວຄາວເນາະ. ເອົາ ທັງເບິດທັງມວນ ຖືວ່າທາງບໍ່ຕູນກໍໄດ້ນຳເຄື່ອງນຳຂອງເນາະ ມີເຂົ້າຕົ້ມຂະໜົມໄດ້ແຈກຈ່າຍເປັນທີ່ຮຽບຮ້ອຍເນາະ. ກະນີ້ແຫຼະ ຢິບຍື່ນໄປຊ່ອຍເບື້ອງຕົ້ນພີ່ນ້ອງ ກະຖືວ່າໄດ້ໃຫ້ເພິ່ນແດ່ແລ້ວເນາະ. ເອົາ ທັງເບິດທັງມວນ ທາງບໍ່ຕູນກະຂອບບຸນຂອບຄຸນເນາະ ຂອບອົກຂອບໃຈທາງພີ່ສີລິວັນຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈໄດ້ຝາກເງິນມາເນາະ ຊື້ເຄື່ອງຊື້ຂອງຜ່ານທາງສາວບຸນບ້ານນາເນາະ ແລ້ວກະທາງສາວບຸນກະມາມອບຕໍ່ໃຫ້ທາງບໍ່ຕູນ ແລະ ປ້າບຸນບ້ານປ່າ ມາຈ່າຍໃຫ້ພີ່ນ້ອງຢູ່ພີ້ລະເນາະ ຢູ່ທາງເໜືອວ່າຊັ້ນຊະ. ເອົາ ກໍຂໍໃຫ້ທັງເອື້ອຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເລື້ອຍເດີເນາະ. ເອື້ອຍໃຫ້ມາສ່ຳໃດ ກໍຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍ ຮ້ອຍເທົ່າພັນເທົ່າເດີ ສາທຸເດີເນາະ. ເອົາ ສຳລັບຄລິບນີ້ ບໍ່ຕູນຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບຄຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ ແລະ FC ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນສຳລັບຄລິບນີ້ ບໍ່ຕູນໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີ ໄປ.